ຫານນ້ອງງົວພີ່ນ້ອງເອີຍ. ໂອ້ ຕື່ນໝົດພີ່ນ້ອງ ງູນອນຄົດກຸດຈູດ. ແລ້ວກໍຂາວ ໂຫດອີ່ຫຼີ. ໝໍ້ ເຮົາກໍບໍ່ໃສ່ຫຼາຍ ໃສ່ຫຼາຍໆໂລດ. ມາ ຢູ່ ແຕ່ວ່າມັນໃຫຍ່ເຫຼືອເກີນ. ຊິມກ່ອນເດີພີ່ນ້ອງ ຄຳໜຶ່ງ. ໂອ້ ຍາວຍືດ ຍາວຍືດ. ອ່ະ ນ້ອງງົວປະຍະ ໄດ້ນ້ອງງົວແລ້ວພີ່ນ້ອງ ຕົ້ມນ້ອງງົວແລ້ວບັດນີ້. ກິນບໍ່ນ້ອງງົວ? ເປັນຫຍັງ? ນ້ອງງົວພີ່ນ້ອງ ໄປ ຕົ້ມກິນບັດນີ້. ນ້ອງງົວພີ່ນ້ອງເອີຍ ສ່ຳກັບຊີ້ນສັນເນາະ ແຕ່ໝາກກະຊາມັນ ເຂົາຂາຍແພງໆເນາະ ແພງພີ່ນ້ອງເອີຍ ແລ້ວກະແຊບພ້ອມ. ເພື່ອຊິໄດ້ກິນເທື່ອໜຶ່ງ ຕ້ອງລໍຖ້າໃຫ້ງົວເກີດໂຕໜຶ່ງ ປີໜຶ່ງ ຄັນງົວຫຼາຍກໍໄດ້ຫຼາຍໂຕ ຫຼາຍເນາະ ປີລະໂຕ ເປັນໂຕລະເທື່ອຕໍ່ປີໜຶ່ງ. ໄປ ຫາເລືອກໃບສົ້ມສ່ຽວງາມໆໄປໃສ່ພີ່ນ້ອງ ຕົ້ມໃສ່ນ້ອງງົວ ແຊບໆ. ຜູ້ໃດມັກກິນແດ່ພີ່ນ້ອງ? ບາງຄົນກໍຊິບໍ່ກິນເດ້ ນ້ອງງົວ ຄືສາວແພກໍບໍ່ກິນ ບາງຄົນກໍບໍ່ມັກ ແຕ່ວ່າເປັນອາຫານທີ່ຫາຍາກ ແລ້ວກໍມີລາຄາສູງເດ້ນ້ອງງົວ ຄືເຮົາວ່າແຫຼະ ເພື່ອຊິໄດ້ກິນ ປີໜຶ່ງມັນອອກລູກເທື່ອໜຶ່ງ ງົວໂຕໜຶ່ງ. ຄັນຜູ້ໃດມີງົວຫຼາຍກໍຈັ່ງຂີ້ຄ້ານກິນພຸ້ນແຫຼະພີ່ນ້ອງເອີຍ ນ້ອງງົວ. ສີດານະ ປ້າດໂທ້ ຫຼາຍແຮງອີ່ຫຼີ ຈັ່ງກິນບໍ່ໄຫວປີນີ້. ຖອກລົງມາເດີ ຕຽມໝໍ້ພີ່ນ້ອງ. ຫຶ ຢ້ານມັນສົ້ມໂພດເນາະ. ໃສ່ລົງພໍດີເນາະ ຖອກລົງບໍ່? ຖອກລົງ ເປັນຫຍັງດອກ. ລົງໃໝ່ ນັ້ນວ່າຢາກກິນເຂົ້າ. ນ້ຳມັນ ບໍ່ທັນໄດ້ຊອຍ ຫຼາຍຢູ່ ເກືອແລ້ວ ໃສ່ລະ ຄັກຢູ່ດອກ ໄດ້ເລື່ອງຢູ່ດອກ ຄົນມັກສົດນ້ຳ. ບໍ່ແມ່ນ ມັນນອນ ນ້ຳມັນນອນຊື່ໆ. ມັນຢາກຄືໃສ ຢາກຄືມັນໃສເນາະ ໝາກກະຊາມັນແຊບ ຕັກກໍບໍ່ຂຶ້ນ ເປັນຜົວ ເປັນຜົວຢູ່. ຮະ ອີ່ແມ່ລາວໜາວ ດັງໄຟຜິງພີ່ນ້ອງ. ເບິ່ງແດ່ ຍາມມື້ແລງມາແລ້ວຝົນຕົກບາດນີ້ ລົງກ່ຽວເຂົ້າກໍລົງບໍ່ໄດ້ ມັດເຂົ້າກໍມັດບໍ່ໄດ້ ໄປຕໍ່ບໍ່ເປັນເລີຍບາດນີ້ ເທິງຜ້າຂາວຄັກປານຫຍັງບາດນີ້. ຕອນເຮົາບໍ່ກ່ຽວເຂົ້າກໍຈັກມັນໄປຢູ່ໃສຝົນ ກ່ຽວເຂົ້າປຶບ ຝົນຕົກປັບໂລດ. ພີ່ນ້ອງ ບາດນີ້ຄັກປານຫຍັງບາດນີ້ ກ່ຽວເຂົ້າຕາກຝົນ. ຕອນເຮົາບໍ່ກ່ຽວມັນກໍບໍ່ຕົກ ລົມໜາວເສີຍ ກ່ຽວເຂົ້າປຶບຕົກປັບ ນີ້ຄືມັນລໍຖ້ານີ້ ກ່ຽວເຂົ້າຕາກຝົນບາດນີ້ ປຽກພີ່ນ້ອງເອີຍ ເທິງຟ້າມືດຄຶ້ມເບິດເລີຍບາດນີ້ ແນມໄປທາງໃດກໍມືດເບິດເລີຍ. ດີໃຈນຳຜູ້ທີ່ວ່າກ່ຽວເຂົ້າແລ້ວໆ ບໍ່ຕ້ອງອຸກອັ່ງອີ່ຫຍັງ ຝົນຕົກກະ ແຕ່ສຳລັບເຮົາຍັງເຕັມທົ່ງພີ່ນ້ອງ ທັງທົ່ງລຸ່ມທົ່ງເທິງ ສຸກຄັກປານຫຍັງ. ສຸກຄັກອີ່ຫຼີເດ້ພີ່ນ້ອງເຂົາ. ມາເດີພີ່ນ້ອງ ຜູ້ໃດຢາກມາກ່ຽວເຂົ້າຕາກຝົນຊ່ອຍ ເຂົ້າພໍດີສຸກຄັກ ພໍດີແບບເບັງໆເລີຍ ເຕັມໝົດທົ່ງໄຮ່ທົ່ງນາ. ນີ້ຄືຜົນງານໃນ 4-5 ເດືອນທີ່ວ່າລໍຄອຍມາພີ່ນ້ອງ ຕັ້ງແຕ່ມື້ຫວ່ານຈົນຮອດມື້ກ່ຽວເນາະ. ອັນນີ້ຄືຜົນງານຂອງຊາວນາ ໝາກເຂົ້າສຸກເຫຼືອງເຕັມທົ່ງໄຮ່ທົ່ງນາແລ້ວ. ຢ້ານແຕ່ກ່ຽວບໍ່ທັນນີ້ແຫຼະພີ່ນ້ອງ ຝົນມັນມາແຫຼະ. ໂອ້ ຕື່ນໝົດພີ່ນ້ອງ ງູນອນຄົດກຸດຈູດຢູ່. ມື້ນີ້ບໍ່ໄດ້ໃສ່ເກີບບຸດ. ນັ້ນແຫຼະ ເຮັດມາແລ້ວມັນໂດດເດ້. ຍັງບໍ່ເຫັນຢູ່ ຄົນລະງງ. ບໍ່ໄດ້ມີເກີບບຸດ ເກີບບຸດຍາວຢູ່ປະ? ມັນຄືບໍ່ໄປເນາະ ຄົດກຸດຈູດ ໜາວບໍ່? ໜາວຮະ ແຕ່ບໍ່ເຫັນ ມັນມືດ. ອີ່ແມ່ຂຶ້ນກ່ອນໝູ່ເດີ ລາວວ່າ ໃຜຊິຂຶ້ນກໍຂຶ້ນເດີ ລາວວ່າ. ຜູ້ບາງຄົນກໍຈະຕັກກະແຕນຈັບຫົວ. ບໍ່ແມ່ນເອົາໃສ່ຖົງເສື້ອແລ້ວມັນໄຕ່ອອກບໍ່? ແຮງເນາະ ໜາວກໍໜາວ. ໄປ ໃຜຊິຂຶ້ນກໍໄປ ຝົນກໍແລ້ວແຕ່ອາລົມ. ເຄີຍ ຂຶ້ນໄປຫາເຫັດອັນໜອງງົວປະ ຫາເຫັດກິນໜອງງົວກ່ອນ. ແລ້ວກໍຂາວ ແລ້ວປີກສວຍເດ້ເນາະ. ໂອ້ ຈີ່ເກືອບກິນ ຜິງໄຟ ໂຫດອີ່ຫຼີ. ຂະໜາດງູມັນກໍຈະບໍ່ໜີເນາະ. ຫຼັງຈາກຂຶ້ນໄດ້ກ່ຽວເຂົ້າພີ່ນ້ອງ ມາເຮັດກິນໜອງງົວນະ. ເບິດນີ້ແມ່ນບໍ່? ເບິດຊ່ຳນີ້ບໍ່? ເບິດຊ່ຳນີ້. ໂຕບໍ່ໃຫຍ່ ໄດ້ໜອງບໍ່ຫຼາຍ ໜອງມັນບໍ່ຫຼາຍເນາະ. ອັນນີ້ຄື ໝາກກະຊາມັນກ່ອນພີ່ນ້ອງ. ຖ້າເອົາໜອງງົວກ່ອນເດີ. ບອກພໍ່ບອກກ່ອນ ຖ້າເອົາໜອງງົວກ່ອນ. ຕອນລາວອັນໄດ້ໜອງງົວລາວແບ່ງໃຫ້ກິນ ແບ່ງກັນໄປແບ່ງກັນມາແຫຼະພີ່ນ້ອງ. ຄັນຍາມໄດ້ແນວກິນແຊບໆ ແບ່ງໃຫ້ພີ່ນ້ອງນຳ. ລົງຊາມຄືເກົ່າ. ໂຕແຊບສຸດພີ່ນ້ອງ ໝາກກະຊາມັນ. ຊິມ. ບັດແລ້ວຈັ່ງຊິຊິມບັດດຽວ ຢ້ານມັນເບິດປະຜູ້ອື່ນ. ນ້ຳຄືຫຼາຍແທ້. ປົກກະຕິໜອງງົວມັນມີນ້ຳນີ້. ໜາວ ໜາວພີ່ນ້ອງ ລົມໜາວແຮງອີ່ຫຼີ ແຕ່ວ່າຝົນພັດຕົກມາປົນກັນ ແຮງກໍເຢັນຕື່ມ. ມີອັນສຽງເຂົາຕັດເຂົ້າ ສຽງເຂົາກ່ຽວເຂົ້າສະໜັ່ນ ເຂົາບໍ່ສົນເນາະ. ຊິຝົນຕົກຊິອີ່ຫຍັງເຂົາບໍ່ສົນ ຜູ້ໃດກໍເຂົ້າສຸກຄັກແລ້ວກໍກ່ຽວ. ເອົາລົງຊາມໂລດ ໂຕທີ່ເຫຼືອ ໂຕມັນແລ້ວແລ້ວ ຈະບໍ່ຫົກ. ອັນນີ້ຄືອີ່ຫຍັງ? ຊອຍເບິດເລີຍ ໝາກກະຊາຄືກັນ. ປີ້ນອອກມາບໍ່? ບໍ່ປີ້ນກໍໄດ້ ຊອຍ ມັນປີ້ນເອງມັນ. ຊອຍຕາມລາຍ. ຊ່ຳຊິສົດນ້ຳພີ່ນ້ອງ ເຕັມໝໍ້. ເຮົາກໍບໍ່ໃສ່ຫຼາຍ. ໃສ່ຫຼາຍໆໂລດ ມັກສົດ. ຫອມແຮງອີ່ຫຼີເນາະ ຢືນຢູ່ທາງນັ້ນເໜືອລົມຍັງຫອມ ຮູ້ສຶກວ່າ ຜັກບົ່ວກັບຜັກຫອມຫອມ. ເອົາອອກແລ້ວຕິ. ຊົ່ວໃສ່ໝໍ້ນີ້ພີ່ນ້ອງເອີຍ ແຊບ. ນ້ຳມັນກໍເອົາເດີ ນ້ຳຕົວນີ້ໜ້າຊິເຂັ້ມຂຸ້ນກວ່າ. ໜອງຄວາຍແຮງໃຫຍ່ເຂົາວ່າ. ໜອງຄວາຍ. ຄັນໄດ້ໜອງຊ້າງກິນບໍ່ເບິດ ແຕ່ເຂົາຄືຊິບໍ່ກິນດອກເນາະ ຊ້າງມັນເປັນສັດແບບຄົນລະແນວ. ເທໂລດ. ຈະເບິດແລ້ວ ເກືອບໆເບິດນະ ເພາະວ່າໝ່ອງມັນບໍ່ຂຸ້ນ ໃສ່ອີກກໍໄດ້. ມັນບໍ່ຫຼາຍ ເຮົາກໍເອົານ້ຳຫຼາຍໆເອົາ ເພື່ອແບ່ງພີ່ນ້ອງນຳ. ໃສ່ອີກມັນເບິດແລ້ວນະ. ນອກຈາກຜັກຫອມແລ້ວກໍເຂົ້າຂົ້ວນະພີ່ນ້ອງ ເພີ່ມຄວາມຫອມ. ແລ້ວໂອເຄ ແມ່ນຂອງມັນເຜັດ ໃສ່ເຮັດຫຍັງ ມາກິນເນາະ. ໃສ່ຜັກຫອມແລ້ວເນາະ. ໃສ່ຜັກ ຂະໜົມມັນນີ້ລອຍ. ຈັບແດ່ ມັນຊິຂວາມ ຊິບໍ່ໄດ້ກິນເພາະຄົນ. ຕາແຊບອີ່ຫຼີອ້າຍ ເອົາເບິ່ງແດ່ ເບິ່ງແມ່ເຮັດປະ. ມີຮອດໝາທາງຫຼັງ. ວ້າວ. ມາດູ ຂ້ອຍຊີມເບິ່ງແດ່. ເຮັດ ເຮັດລູກ ມັນຊິຂວ້ຳຢູ່. ມາເບິ່ງ ມາ ເອົາໄວ້ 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 ມັນຊິເອົາຈອງໃຫຍ່ຊີມ. ມັນຄືຕອນໃຫຍ່ແທ້ບາດນີ້. ມັນຄືມັນບໍ່ຂາດ. ມັນຈັ່ງບໍ່ເປັນຂີ້ເງິນ. ຈະຊ່ອຍບໍ່? ຄືຕອນໃຫຍ່. ຂາດຢູ່ ແຕ່ວ່າມັນໃຫຍ່ເຫຼືອເກີນ. ຊີມກ່ອນເດີພີ່ນ້ອງ ຄຳໜຶ່ງ. ໂອ້ ຍາວຍືດ ຍາວຍືດ. ໃສ່ໄວ້ ຍັງຢາກຈາງເລີຍ ແຊບແລ້ວ ຈາງ ເຕີມອີກ. ຈາງ ຈາງແຮງເນາະ. ໃສ່ປາ. ມັນຄືຈືດແທ້ໃສ ຈືດແບບ ໃສ່ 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 ມັນຊິຂະຫຼົ່ນທົ່ວກັນຢູ່ບໍ່? ມັນຈືດ ມັນ ໂອ້ ແຕ່ຄຳໃຫຍ່ໆເວີຍ ໂຫດໂພດວ່າກະ ຈະກິນບໍ່ໄດ້. ຖ້າຊີມຢູ່ບັດນີ້ນະ ອີ່ມ. ໂອເຄ ພໍດີອີ່ມແລງ ຂອງພໍ່ປະກອນ. ໄປ ຕັກເອົາແລ້ວກໍເມືອ ເມືອກິນຢູ່ບ້ານພຸ້ນແຫຼະພີ່ນ້ອງ ມື້ນີ້ ບໍ່ໄດ້ກິນຢູ່ນີ້ ເພາະວ່າມັນທັນໄດ້ຄ່ຳ ມັນທັນໄດ້ຢາກ ມັນໜາວແລ້ວ ຝົນຕົກແລ້ວ ພາກັນຂຶ້ນກ່ອນ. ໂອ້ ມັນເຊົາຕົກແລ້ວຝົນ ໜາວ. ອ່ະ ນ້ອງງົວໄປຫຍັງ ຄັນຈະກິນອີກແລ້ວລ້ຽງງົວຫຼາຍໆ ລ້ຽງຈັກ 100 ໂຕ ຊັ້ນກໍລ້ຽງ 365 ໂຕ ກໍໄດ້ກິນມື້ລະໂຕ. ເຂົາວ່າບາງຄົນນະ ໄປຢູ່ໃກ້ກັບໝ່ອງເຂົາລ້ຽງງົວຫຼາຍໆເດ້ ເຂົາລ້ຽງງົວຂາຍແຫຼະ ເຈົ້າຂອງຜູ້ເຂົາລ້ຽງນະ ເຂົາບໍ່ກິນແລ້ວ ເຂົາທ່ຽວເອົາມາໃຫ້ເລີຍ. ຮະ ເຂົາບໍ່ກິນ ຜູ້ບໍ່ກິນກໍມີເດ້. ເຮົານະຢາກໄປຢູ່ຢູ່ ຢາກມີຢູ່ເພື່ອນບ້ານແນວນັ້ນ. ກິນເຂົ້ານຳກັນພີ່ນ້ອງ ກິນເຂົ້າແລງນຳກັນ. ມາເດີທຸກຄົນ ກິນເຂົ້າແລງນຳກັນ. ສ່ວນນ້ອງງົວພີ່ນ້ອງ ຂອງນາງກິງກໍເປັນອັນນັ້ນ ໄຂ່ລູກ. ສາວກິນໄຂ່ລູກ ມາຊີມເບິ່ງພີ່ນ້ອງ ຊິແຊບສ່ຳໃດ ຂອງຫາຍາກ ດົນໆໄດ້ກິນເທື່ອໜຶ່ງ. ໜາວແຮງອີ່ຫຼີມື້ນີ້ ອາບນ້ຳຢູ່ບໍ່? ຜູ້ໃດບໍ່ອາບນ້ຳນອນໃນ ຖ້າອາບນ້ຳນອນນອກ. ໄປເລີຍ. ກິນນຳກັນເດີພີ່ນ້ອງ. ເລື່ອງເຂົາປັ່ນເຂົ້າ ລົດເຂົາແຂງເນາະ ໜ້າປັ່ນແຕ່ເຢັນ ຝົນຕົກເຂົ້າປຽກ. ຜູ້ໃດກໍພາປັ່ນ ພາປົບ ບໍ່ມີຜັກກິນກັບເນາະ ກິນແຕ່ໜອງງົວ ບໍ່ແມ່ນແນວກິນກັບຜັກ. ບໍ່ຄືລາບຊີ້ນ ເຮົາມີບໍ່ຜັກກິນກັບ? ບໍ່ເຄີຍກິນກັບຜັກຈັກເທື່ອ ບໍ່ຄືແກງໜໍ່ໄມ້ເນາະ. ແນວກິນເຮົາບໍ່ໄດ້ກິນເຖິງແຊບເນາະ. ຊ່ວງນີ້ກໍແບບກ່ຽວເຂົ້າກໍຈັກຊິເຮັດຈັ່ງໃດພີ່ນ້ອງ ແບບຝົນກໍຕົກ ລັງເລ ກໍເລີຍແບບບໍ່ພໍຊິໄດ້ກ່ຽວຈິງຈັງປານໃດ. ແຕ່ວ່າຕອນກ່ຽວເຂົ້າບໍ່ຄືຕອນດຳນາເດ້ ມັນຢຸດບໍ່ໄດ້ ມັນຢຸດມັນກໍກ່ອຍເບິດໂລດ. ຊິແມ່ນຊິກ່ຽວໄປເທື່ອໜ້ອຍແຫຼະ ຫຼາຍຄົນກໍເລີ່ມແລ້ວໄປນຳແລ້ວ ຄືພໍ່ເຖົ້າລາວກໍແລ້ວແລ້ວ ຫຼາຍຄົນກໍແລ້ວ. ໂອເຄພີ່ນ້ອງ ຂໍຕົວກິນເຂົ້າກ່ອນເດີພີ່ນ້ອງ ພໍ້ກັນວິດີໂອໜ້າພີ່ນ້ອງ ມື້ອື່ນພໍ້ກັນຢູ່ໄຮ່ນາຄືເກົ່າ. ສຳລັບວິດີໂອນີ້ຊິຂໍກ່າວຄຳວ່າສະບາຍດີພີ່ນ້ອງ ຢູ່ດີມີແຮງ ຂອບຄຸນຫຼາຍໆ ຂອບໃຈຫຼາຍໆ ບາຍ ບາຍເດີ ບາຍ.